ສະບາຍດີໝົດສູ່ຜູ້ສູ່ຄົນ ທີ່ເຂົ້າມາໃຫ້ກຳລັງໃຈຊ່ອງບ້ານນາພູເຂົາຄວາຍ. ມີຄົນເມັ້ນມາວ່າເນາະ ວ່າຂໍວ່າຢູ່ປະເທດຣັດເຊຍກໍມີຄົນຂີ່ລົດຈັກ ຫຼືວ່າຄັນພາສາໄທເນາະ ກໍແມ່ນມໍເຕີໄຊ ແລ້ວແມ່ນລົດຈັກແມ່ນບໍ່ມີເນາະທຸກຄົນ ຢູ່ຣັດເຊຍ ສະເພາະລະດູໜາວ. ຖ້າລະດູແລ້ງກໍຈະເຫັນຢູ່ປະມານ 5% ຂອງຈຳນວນ 100% ຄົນໃນລົດຈັກ ປະເທດຣັດເຊຍແມ່ນຈະບໍ່ມີລົດຈັກເນາະທຸກຄົນເນາະ ເພິ່ນຈະບໍ່ຂີ່ ສ່ວນຫຼາຍເພິ່ນຈະຂີ່ແຕ່ລົດໃຫຍ່ ກະບະ ແລ້ວກະລົດຖີບ ແລ້ວກະຍ່າງເອົາເນາະທຸກຄົນເນາະ. ພໍດີມື້ນີ້ໂອກາດກໍແມ່ນອາກາດແປປວນ ຝົນຕົກທຸກຄົນ ຫົນທາງກໍເປື້ອນ. ສະບາຍດີຕອນແລງໆ ຢູ່ແລງໆ. ອັນນີ້ກໍຍ່າງກັບບ້ານເນາະທຸກຄົນ. ພໍດີກໍເບິ່ງວິວແລງໆບ້ານເພິ່ນເລີຍ ວ່າອາກາດຝົນຕົກເປັນຈັ່ງໃດ. ພໍດີຝົນຕົກ ແລ້ວກໍຫິມະກໍເລີ່ມຊິເຊື່ອຍ. ບາງມື້ກໍໜາວເກີນ ບາງມື້ກໍຮ້ອນເກີນ. ອັນນີ້ເນາະ ກໍແມ່ນອາກາດແລງຂອງຣັດເຊຍ ຄົນເລີກວຽກເລີກງານຫຼາຍໆ ເປັນຊົນໆກັນ ເດີນທາງກັບບ້ານ. ຄົນຣັດເຊຍກໍຊ່ວງນີ້ກຳລັງຈະໄດ້ຮັບຊີວິດໃໝ່ ແບບກ່າວເພິ່ນເນາະ ຊີວິດທີ່ຄົນຣັດເຊຍເພິ່ນລໍຄອຍກໍຄືລະດູຮ້ອນເນາະ. ຄົນຣັດເຊຍມັກທີ່ສຸດລະດູຮ້ອນ ຕາກແດດ. ເບິ່ງຫົນທາງກໍເປື້ອນເນາະທຸກຄົນເນາະ ຝົນຕົກ ອາກາດບວກທຸກຄົນມື້ນີ້ນະ. ອາກາດບວກ ແລ້ວກໍຫິມະ ຫິມະແດ່ ແລ້ວກໍເປັນຫິມະ ເປັນຝົນ ຝົນຝອຍທຸກຄົນເອີຍ ຫິມະຝົນຝອຍ. ຫົນທາງກໍເປື້ອນໆ ຫຼາຍຄົນກໍກັບບ້ານກັບຊ່ອງ. ເອົາ ຖ່າຍໃຫ້ທຸກຄົນໄດ້ເຫັນເນາະ ບ້ານເພິ່ນ ເສັ້ນທາງກໍເປື້ອນຫຼາຍທຸກຄົນຊ່ວງນີ້. ຄືວ່າລົດຈັກແມ່ນບໍ່ມີເນາະທຸກຄົນເນາະ. ເຮົາຊິຖ່າຍໃຫ້ເບິ່ງເນາະວ່າມີແທ້ຫຼືບໍ່ມີ. ລົດຈັກນີ້ຖ້າເບິ່ງຊິເຫັນບໍ່? ບ້ານເພິ່ນບໍ່ຂີ່ລົດຈັກເລີຍຊ່ວງນີ້ນະທຸກຄົນເອີຍ. ໝົດລະດູໜາວ ຫຼືວ່າຮອດລະດູແລ້ງກໍຈະເຫັນຢູ່ ແຕ່ກໍບໍ່ຫຼາຍທຸກຄົນ. ລົດຈັກຈະໜ້ອຍຢູ່ໃນຣັດເຊຍທຸກຄົນເອີຍ. ລົດຈັກຖ້າພາສາໄທກໍແມ່ນມໍເຕີໄຊທຸກຄົນ. ເປັນແນວໃດກໍຝາກທຸກຄົນແດ່ເດີ. ຊ່ອງກະຖືວ່າເປີດສ້າງລາຍໄດ້ແລ້ວ. ຖ້າທຸກຄົນຢາກສະໜັບສະໜູນຊ່ອງບ້ານນາພູເຂົາຄວາຍ ກໍບໍ່ມີຫຍັງຫຼາຍເນາະ, ກໍມີແຕ່ດ້ວຍການຮັບຊົມຄລິບ ຮັບຊົມໂຄສະນາ ບໍ່ຂ້າມໂຄສະນາ ກໍສ່ຳນີ້ກໍຖືວ່າຊ່ວຍເປັນກຳລັງໃຈໃຫ້ເຮົາແລ້ວ. ການທີ່ເຮົາມາໃຊ້ຊີວິດໃນຕ່າງແດນເນາະທຸກຄົນ ເຮົາກໍເຫັນ ບໍ່ເຫັນ ສ່ວນຫຼາຍກໍບໍ່ເຫັນໃຜດອກທີ່ເຮັດຄລິບໃນປະເທດຣັດເຊຍ ທີ່ຄົນທີ່ມາອາໄສຢູ່ໃນຣັດເຊຍ ແລະ ເຮັດຄລິບໃນຣັດເຊຍ ຊີວິດການເປັນຢູ່ ການໃຊ້ຊີວິດ ສິນຄ້າ ບ້ານເພິ່ນຈັ່ງໃດເນາະ. ຄືວ່າແນວນີ້ເລີຍ ອາກາດບ້ານເພິ່ນເນາະທຸກຄົນເດ້. ວິວທີ່ເຮົາຖ່າຍໃຫ້ໄດ້ ນີ້ກໍເປັນບ້ານເພິ່ນຕອນວິວແລງໆ 8 ໂມງແລງ. ເບິ່ງຈັ່ງໜຶ່ງກໍງາມໆ ທຸກຄົນ ສະອາດຕາດີ. ເອົາ ຊ່ອງເຮົາກໍຂອບໃຈເດີພີ່ນ້ອງຊາວໄທທີ່ໃຫ້ມາໃຫ້ກຳລັງໃຈບ້ານນ້ອຍໆຫຼັງນີ້ທຸກຄົນເອີຍ ຂອບໃຈຫຼາຍໆ. ຖ້າທຸກຄົນບໍ່ມາຮັບຊົມ ບໍ່ມາເມັ້ນ ບໍ່ມາທັກທາຍ ກະຖືວ່າຊ່ອງກະຊິບໍ່ໄດ້ມາຮອດມື້ນີ້ທຸກຄົນເອີຍ. ເຮົາກໍເປັນມືໃໝ່ຍັງບໍ່ຮູ້ ມີແຕ່ຄ່ອຍຝຶກຮຽນຮູ້ໄປນຳເພິ່ນ ຜູ້ທີ່ເພິ່ນເຮັດໄປເນາະ. ເພາະວ່າຍ້ອນໃຈມັກ ເລີຍຢາກເຮັດ ຢາກມີຊ່ອງເປັນຂອງໂຕເອງ. ເພາະວ່າເຮົາມາເບິ່ງວິຖີຊີວິດບ້ານເພິ່ນກັບບ້ານເຮົາມັນຕ່າງກັນຊີ້ນະ ແລ້ວຢາກເຮັດໃຫ້ພີ່ນ້ອງບ້ານເຮົາໄດ້ເຫັນ ເພື່ອມີຜູ້ສົນໃຈ ເພື່ອເຮົາກໍຈະເອົາໄປພັດທະນາຢູ່ບ້ານເຮົາເນາະ ເຮັດຄລິບຢູ່ບ້ານເຮົາຕໍ່ໄປ. ເວລາທີ່ເຮົາໄດ້ກັບໄປບ້ານ ເຮົາກໍຈະໄປສືບຕໍ່ເຮັດຄລິບຢູ່ບ້ານ ວິຖີຊີວິດບ້ານເຮົາ. ຄົນບ້ານເຮົາກໍເລີກວຽກເລີກງານທຸກຄົນ. ຊ່ວງນີ້ກໍຖືວ່າອາກາດແລງໆ ຖືວ່າມື້ນີ້ອາກາດຖືວ່າບໍ່ໜາວເດີທຸກຄົນເອີຍ. ອາກາດບວກ ຖືວ່າຄົນຣັດເຊຍແທ້ໆ ລະເພິ່ນຈະວ່າຮ້ອນລະເດ້ສ່ຳນີ້. ເອົາ ເຮົາກໍຍ່າງຕໍ່ໄປເນາະທຸກຄົນເອີຍ. ຖ່າຍໃຫ້ເບິ່ງເດີທຸກຄົນ. ຄລິບນີ້ຈະຖ່າຍຍາວເລີຍເດີທຸກຄົນເອີຍ ເພາະວ່າຢາກໃຫ້ທຸກຄົນໄດ້ເຫັນວ່າຊ່ວງອັນອາກາດແບບບວກຊີ້ນະ ມັນເປັນຈັ່ງໃດ. ຄືວ່າຊ່ວງອາກາດບວກນີ້ ຢູ່ຣັດເຊຍເປື້ອນສຸດທຸກຄົນເອີຍ. ເສັ້ນທາງ ຫຼືວ່າການສັນຈອນ ຫຼືວ່າລົດລາງນີ້ເປື້ອນສຸດຊ່ວງນີ້ນະ ຄືວ່າບໍ່ມີຄັນໃດງາມເລີຍແຫຼະຊ່ວງນີ້. ຄືວ່າລົດພາຫະນະບ້ານເພິ່ນກໍຖືວ່າເປັນຈັ່ງຊີ້ເນາະທຸກຄົນເນາະ. ຖືວ່າເພິ່ນເມັ້ນມາຫຼາຍ ເພິ່ນຢາກໃຫ້ເຮົາຖ່າຍບ້ານເພິ່ນໃຊ້ຈັ່ງໃດ ເຮັດຈັ່ງໃດ. ຖືວ່າເປັນລົດຈັກ ຫຼືວ່າລົດມໍເຕີໄຊ ຫຼືວ່າແມ່ນບໍ່ຫຼາຍທຸກຄົນ. ວ່ານ້ອຍໆກໍແມ່ນເກືອບບໍ່ມີເລີຍລົດຈັກນະ. ຢູ່ໃນປະເທດຣັດເຊຍແມ່ນຈະບໍ່ມີຫຼາຍທຸກຄົນ. ສ່ວນໃຫຍ່ລະແມ່ນລົດປະເພດລົດຕູ້ ເປັນລົດເກັງທຸກຄົນເອີຍ. ເອົາ ເຮົາກໍຊິຖ່າຍໃຫ້ເບິ່ງເນາະ ເພິ່ນຂໍມາກໍຈັດໃຫ້. ຫົນທາງມື້ນີ້ກໍເປື້ອນແດ່ທຸກຄົນເອີຍ. ຫິມະລະລາຍ ເປັນຈະຄືເຫັນນີ້ລະພຸ້ນ. ຄັນລົດຄັນໃດແລ່ນໄວນີ້ ພໍຢາກໂດດອອກແຄມທາງເລີຍ. ເອົາ ສະບາຍດີເດີ ວິວແລງໆ ຣັດເຊຍທຸກຄົນເອີຍ. ຖ່າຍໃຫ້ທຸກຄົນເບິ່ງ. ຖືວ່າສະຫຼຸບແລ້ວແມ່ນລົດຈັກນີ້ບໍ່ຫຼາຍທຸກຄົນ, ລົດມໍເຕີໄຊຢູ່ໃນປະເທດຣັດເຊຍແມ່ນບໍ່ຫຼາຍ. ເຖິງຊິເປັນລະດູແລ້ງກໍຕາມ ກໍບໍ່ຫຼາຍທຸກຄົນເອີຍ. ເປັນປະເພດລົດຮອນດ້າບໍ ເວບ 100 ບໍ ລົດ 110 100 ໄອບ້ານເຮົາ ລົດຄິກ ລົດຫຍັງ ແຮງບໍ່ມີເລີຍ ບໍ່ເຫັນເລີຍ. ກໍມີແຕ່ລົດໃຫຍ່ຈັ່ງຊີ້ແຫຼະທຸກຄົນ ມັນກໍແລ່ນຈັ່ງຊີ້ແຫຼະປົກກະຕິ. ເປື້ອນ ມື້ນີ້ຫົນທາງເປື້ອນຫຼາຍ. ເອົາ ທຸກຄົນ ເຮົາກໍຊິຍ່າງໄປເລີຍ ທາງໜ້າເລີຍວ່າ ມື້ວານນີ້ຊ້ຳໄປຖ່າຍຄລິບເຮັດມື່ນລົ້ມ ຊະເຮັດອັນໄມ້ເຊລຟີຫັກ. ຊິໄປຮ້ານເບິ່ງຊິມີໄມ້ເຊລຟີບໍ່ ຊິເອົາໄວ້ຖ່າຍຄລິບ. ແຕ່ສາວຣັດເຊຍງາມເດີທຸກຄົນເອີຍ, ສາວຣັດເຊຍນີ້ງາມເດ້ທຸກຄົນ. ສາວຣັດເຊຍນີ້ງາມ. ຄົນຣັດເຊຍບໍ່ມີຄົນຜິວດຳທຸກຄົນເອີຍ, ຈະມີແຕ່ຜິວຂາວ. ເອົາ ໄວ້ເບິ່ງກັນຢູ່ຮ້ານເດີ, ເຮົາຊິໄປຊື້ໄມ້ເຊລຟີ ວ່າຊິມີບໍ່. ມາມື້ນັ້ນເຫັນຢູ່ ແຕ່ເຮົາບໍ່ໄດ້ຊື້ ເພາະວ່າມັນເພແລ້ວ ກໍຈຳເປັນຕ້ອງໄດ້ຊື້ທຸກຄົນ. ເບິ່ງຊິລາຄາເທົ່າໃດ. ກໍມາຮອດຮ້ານລະທຸກຄົນ, ເຂົ້າເບິ່ງແນວໃດຊິມີບໍ່ ໂຕທີ່ເຮົາຢາກໄດ້ເນາະ. ລາຄາ 409 ທຸກຄົນ ບໍ່ແພງ. ເອົາໂຕນີ້ແຫຼະ. ໂຕນີ້ຢາກໄດ້ໂຕນີ້ພີ້ແຫຼະ ແຕ່ຫາກເງິນບໍ່ເຖິງທຸກຄົນເອີຍ, 1,900 ຢາກໄດ້ຢູ່ໂຕນີ້. ເອົາສີດຳທຸກຄົນ ຄືວ່າມັກສີດຳ. ໄດ້ສີດຳທຸກຄົນເອີຍ, ໄດ້ໄມ້ໃໝ່ ຊິໄດ້ຫ້າວກວ່າເກົ່າໄດ໋ບາດນີ້ນະ. ຝາກທຸກຄົນເດີ. ບໍ່ແພງທຸກຄົນ 500 500 600 ທຳມະດາ. ຊິລອງຖ່າຍໃຫ້ທຸກຄົນເບິ່ງ ໃສ່ໄມ້ເຊລຟີ ນີ້. ໄດ້ງາມເດ້ທຸກຄົນ ຄັກຢູ່. ຊິພໍດີມື ລອງມືຢູ່. ໄປເມືອທຸກຄົນ ໄດ້ລະ. ບໍ່ໄດ້ຖ່າຍເມືອເລີຍ ໃຫ້ເບິ່ງຮ້ານເພິ່ນເລີຍ ບ້ານເພິ່ນເລີຍທຸກຄົນເອີຍ. ສິນຄ້າບ້ານເພິ່ນກໍຈັ່ງຊີ້ເນາະທຸກຄົນເອີຍ. ຖືວ່າງາມຄັກ ໄດ້ເລື່ອງ ໄດ້ເລື່ອງ. ເອົາ ຝາກເດີທຸກຄົນເດີ ຖ່າຍໃຫ້ເບິ່ງ. ມີເຄື່ອງຫຼາຍທຸກຄົນ ຫຼາຍອັນຫຼາຍແນວ ໝໍ້ຫຸງເຂົ້າ ໝໍ້ໄຟຟ້າ ມີຄົບ. ໃໝ່ໆ ອ່ຽມໆ ປານໄດ້ຂອງໃໝ່. ຕູ້ຊັກຜ້າ. ເຢັນ ເຄື່ອງດູດຝຸ່ນ ຕູ້ລຳໂພງ ມີຄົບ. ຫ້າງໃຫຍ່ທຸກຄົນ ຮັບຮອງຄຸນນະພາບດີ. ງາມທຸກຄົນ. ເອົາ ຊິອອກເມືອກ່ອນ ໄດ້ລະ. ພໍດີອະນຸຍາດເພິ່ນຂໍຖ່າຍໄດ້ເດີວ່າ. ພໍດີຄັກທຸກຄົນ. ໂອ້ ພໍດີຍ່າງຫຼິ້ນ. ເອົາ ລົງເມືອກ່ອນທຸກຄົນ. ຕື່ນກ່ອນເກົ່າທຸກຄົນ ໄດ້ອັນວິນໆໃໝ່ ນີ້ ໄປຊື້ໄດ້ໄມ້ເຊລຟີ ເຮົາກໍມາຮອດເຮືອນເດ້ ອັນເກົ່າຫັກຄອມລ້ອມ ໄດ້ອັນໃໝ່ ລາຄາກໍຢູ່ 500 ທຸກຄົນ 599 ຫຼືວ່າ 600 ຖ້າເປັນເງິນບາດເງິນໄທກໍຊິຢູ່ປະມານ 350 ທຸກຄົນເອີຍ. ກໍບໍ່ແພງເນາະ ເຮົາກໍເຮັດລອງເບິ່ງ. ຝາກທຸກຄົນແດ່ເດີ ເປັນກຳລັງໃຈໃຫ້ແດ່. ເອົາ ເຮົາກໍຮ້ອນແລ້ວ ໝູ່ກໍແຕ່ງກິນ ຖ້າກິນເຂົ້າກ່ອນ. ເຮັດຫຍັງກິນເນາະ? ເຮັດຫຍັງກິນ? ນີ້ໆໆ ວ້າ ອາຫານເຮັດຫຍັງນີ້? ເຂົາເອີ້ນວ່າຂົ້ວ ຂົ້ວທຸກຄົນ. ຂົ້ວໝູ ຂົ້ວຊີ້ນໝູໃສ່ໝາກແຄຣອດ ກິນສອງຄົນ ຢູ່ສອງຄົນ ເບົາໆ ສະບາຍ ອາຫານເບົາ ອາຫານເບົາໆ ເດ້ ຖ້ວຍບ່ວງຊີ້ລະ ສະພາບຊີວິດຢູ່ນຳກັນ ຊີວິດຄົນໂສດ ໂສດ ກິນເຂົ້າຊ່ຳນີ້ແຫຼະ ບໍ່ໄດ້ຍາກ ກິນຫຍັງກໍໄດ້ ລູກຜູ້ຊາຍ. ເອົາ ຝາກທຸກຄົນເດີ ນີ້ລະ ຊີວິດກໍເປັນຢູ່ຫ້ອງນອນ ຫ້ອງເຊົ່າ ເຂົ້າຊື້ ທຸກຄົນເອີຍ. ການທີ່ເຮົາມາຢູ່ຕ່າງປະເທດຊີ້ເດ້ ມັນບໍ່ໄດ້ສະໜຸກສຸກສະບາຍ.